ນີ້ມີປ້າຍຢູ່ນີ້ ສັງເກດເຫັນບໍ່? ສູງສຸດເທິງໆ ໂອ້ ຢູ່ເທິງກໍຖືວ່າມີ 100 ຄົນຂຶ້ນໄປ ເປັນທໍ່ PVC ໄປຢອງຢູ່ເທິງ. ໂອ້ ຂ້າພະເຈົ້າບໍ່ຂຶ້ນດອກ. ລໍຖ້າໄປອີກຜູ້ຊົມ ກໍຖືວ່າໃນອະນາຄົດ. ສະບາຍດີ ສະບາຍດີໄໝ? ສະບາຍດີ ສະບາຍດີ. ພົບກັນອີກແລ້ວ ຊ່ອງສະຫວັນບ້ານນາ. ມື້ນີ້ຈະນຳພາຜູ້ຊົມໄປຮັບຊົມສະຖານທີ່ທ່ອງທ່ຽວກຳແພງໃຫຍ່ຄູຄັນນາ. ນີ້ຈະມາອັບເດດຂ່າວມາວ່າເພິ່ນໄດ້ມີການປັບປຸງໃນປີ 2026. ມື້ນີ້ກໍເປັນວັນທີ 1 ເດືອນ 8 ປີ 2026 ເປັນມື້ແລກແຫກໝານຂອງເດືອນສິງຫາ. ນີ້ ຕອນນີ້ຂ້າພະເຈົ້າມາຢູ່ຖະໜົນ 13 ໃຕ້ນີ້ ໄປທາງເບື້ອງນີ້ກໍໄປເຂົ້າໃນເມືອງທ່າແຂກ ປະມານ 8 ກິໂລແມັດ ເຂົ້າໄປໃຈກາງເມືອງ. ສ່ວນໄປທາງເບື້ອງທາງນີ້ກໍຈະຂຶ້ນໄປນະຄອນຫຼວງວຽງຈັນ ປະມານ 330 ກິໂລແມັດ ຮອດນະຄອນຫຼວງວຽງຈັນ. ນີ້ ຖະໜົນ 13 ໃຕ້ ໄປມາໄດ້ສະດວກ. ນີ້ ຕອນນີ້ຂ້າພະເຈົ້າມາຮອດທາງເບື້ອງເຂົ້າກຳແພງໃຫຍ່ຄູຄັນນາ ທີ່ຂຶ້ນກັບບ້ານໂພສີ ເມືອງທ່າແຂກ ແຂວງຄຳມ່ວນ. ໄປ ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບ້ານນາເດີ້ FC ເພື່ອຈະໄດ້ອັບເດດບັນຍາກາດສະຖານທີ່ຕ່າງໆມາໃຫ້ຊົມ. ໄປເບິ່ງເບື້ອງໃນວ່າຈະເປັນແບບ ຈຸດນີ້ເຫັນບໍ່? ລົດກຳລັງແລ່ນວຸ່ນວັ່ນວຸ່ນວັ່ນຢູ່ນີ້ ກໍມາແຕ່ພຸ້ນແຫຼະ ທາງໃຕ້ພຸ້ນແຫຼະ ເຂົ້າມາແຕ່ ອອກມາຈາກຕົວເມືອງທ່າແຂກ. ສັງເກດເບິ່ງທາງເບື້ອງທາງໜ້າເພິ່ນກໍໄດ້ມີການປັບປຸງ ມີການປັບປຸງອະນາໄມ ອາດຈະເປັນໜຶ່ງຈຸດທີ່ວ່າເປັນແບບແລນມາກແຫ່ງໃໝ່ທີ່ຈະເຮັດປັບປຸງສະຖານທີ່ທ່ອງທ່ຽວຢູ່ໃນທ່າແຂກນີ້. ໄປ ເຂົ້າໄປໃນ ໄປເບິ່ງວ່າເປັນແບບໃດ ໄປເບິ່ງກ່ອນ ເພິ່ນຈະໃຫ້ເຂົ້າບໍ່ຫຼືບໍ່ ເພາະວ່າຢູ່ໃນຊ່ວງກໍ່ສ້າງຂອງເພິ່ນຊ່ວງນີ້ວ່າຊັ້ນ. ມື້ນີ້ວັນທີ 1 ເດືອນ 8 2026. ເບິ່ງກ່ອນ ເຂົ້າໄປເບື້ອງໃນພຸ້ນ ພຸ້ນ ຍັງມີລົດແລ່ນວຸ່ນວັ່ນວຸ່ນວັ່ນ ຄ່ອຍໄປຄ່ອຍມາ ຢ້ານລົດ. ພຸ້ນກຳແພງ ເປັນປ້າຍກຳແພງເພິ່ນຢູ່ທາງເບື້ອງກົງກັນຂ້າມພຸ້ນ ຈະຂ້າມໄປເບື້ອງນັ້ນພຸ້ນແຫຼະບາດ. ໄປ ນີ້ຈະເປັນທາງຂຶ້ນ. ໂອ້ ຮູ້ສຶກວ່າເພິ່ນມີການປັບແລ້ວເດ້ຜູ້ຊົມ. ນີ້ທາງເຂົ້ານີ້ເພິ່ນກໍໄດ້ມີການວາງທໍ່ ເພິ່ນອາດຈະໃຫ້ເຂົ້າທາງນີ້ບໍ່ຕໍ່ໄປ ປະມານນີ້ແຫຼະ. ນີ້ຢູ່ໃນຊ່ວງກຳລັງກໍ່ສ້າງ. ປຶກເຂົ້າໄປ ເພິ່ນໃຫ້ໄປບໍ່? ປຶກ ປຶກ ໂອ້ ນີ້ຢູ່ໃນຊ່ວງກຳລັງກໍ່ສ້າງ. ໂອ້ ເພິ່ນບໍ່ໄດ້ໃຫ້ໄປເດ້ນີ້ ໄປບໍ່ໄດ້ ກໍມີແຕ່ບໍ່ ຍ່າງເທົ່ານັ້ນແຫຼະ. ກໍຖືວ່າ ນີ້ມີປ້າຍຢູ່ນີ້ ສັງເກດເຫັນບໍ່? ແຫຼ່ງທ່ອງທ່ຽວກຳແພງໃຫຍ່ພູຄັນນາ The Big Stone Wall Tourist Site ບ້ານໃໝ່ໂພສີ ເມືອງທ່າແຂກ ແຂວງຄຳມ່ວນ. ຢູ່ແຄມທາງເລີຍ ແຄມທາງ 13 ໃຕ້ ໄປມາໄດ້ສະດວກ ແນມເຫັນຢູ່ນີ້ເລີຍຜູ້ຊົມ. ບໍ່ງ່າຍ ບໍ່ຍາກ ຢູ່ແຄມທາງພຸ້ນ ເປັນບ່ອນກຳແພງ ຖ້າຈະຢູ່ເບື້ອງໃນພຸ້ນ. ບາດນີ້ຈະເອົາໄດ້ໃດນີ້ ໄດ້ຍ່າງໄປເດ້ນີ້ ເພາະວ່າຢູ່ໃນຊ່ວງກຳລັງກໍ່ສ້າງ ໃນລົດຈົກ ເພິ່ນຈົກເຄິ່ງຂ້າງ ເຄິ່ງຂ້າງ. ເບິ່ງສະຫາບົນທາງເຂົ້າໄປກ່ອນ. ນີ້ເພິ່ນປັບປຸງທາງເບື້ອງທາງໜ້າ. ທີ່ຈິງແລ້ວໃນເມື່ອກ່ອນຫັ້ນບໍ່ເຫັນເດ້ ກຳແພງຢູ່ຈຸດນັ້ນ ມີຕົ້ນໄມ້ປົກຄຸມ ຕົ້ນໄມ້ປົກຄຸມ. ບັດນີ້ເພິ່ນໄດ້ມີການຖາອະນາໄມຕົ້ນໄມ້ ກໍແນມເຫັນກຳແພງບັກງາມໆເລີຍ. ບັດນີ້ຄົນເລີຍສັງເກດບໍ່ ເຫັນບໍ່ ກຳແພງຢູ່ໃນເບື້ອງໃນນີ້ ເຂົ້າໄປກໍເກືອບ 50 ແມັດ. ທີ່ຈິງແລ້ວເຮົາຈະເຂົ້າໄປທາງເບື້ອງນີ້ ເຂົ້າໄປນີ້ແຫຼະ ເຂົ້າໄປນີ້ ໄປຈອດຢູ່ເບື້ອງໃນ ເຂົ້າໄປພຸ້ນ ໄປພຸ້ນອີກ. ເບິ່ງດູທາງນີ້ເຂົ້າໄປໄດ້ບໍ່? ໄປເບິ່ງໃກ້ໆກ່ອນ. ເພິ່ນໃຫ້ເຂົ້າບໍ່ເນາະ? ກ່ອນອື່ນຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ສະຫວັນບັນນາ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ມີການປັບປຸງແກ້ໄຂໃໝ່ຮຽບຮ້ອຍ. ເພິ່ນດຸດໝົດເລີຍທາງເບື້ອງໜ້າ ແນມເຫັນກຳແພງ ບໍ່ໄດ້ຈະເຂົ້າໄປເບື້ອງໃນ. ໄປ ຄືຊິເຂົ້າໄປໄດ້ລະ. ດຽວຍ່າງໄປສອບຖາມຜູ້ເຮັດວາງທໍ່ກ່ອນ. ໄປ. ຂົ້າໄປເລີຍ ໄປໂລດ ໄປໂລດ ໄປ ໄປໄດ້ແລ້ວ ໄດ້ລະ ເຊີນ ເຂົ້າໄປເບື້ອງໃນ ຜູ້ຊົມ ບາດນີ້ ຈັບມືເບື້ອງດຽວນີ້ ເຂົ້າໄປ ເຂົ້າໄປ ນີ້ ໄປໄດ້ສະບາຍ ເລີ່ມສະດວກແລ້ວ ໄດ້ ນີ້ ກໍຖືວ່າຢູ່ໃນຊ່ວງເພິ່ນປັບປຸງ ຜູ້ຊົມ ນີ້ ກໍຖືວ່າເປັນທາງເຂົ້າມານີ້ແຫຼະ ໄປບໍ່ໄດ້ ເຮົາກໍຖອຍກັບເທົ່ານັ້ນ ອັນນີ້ມັນແຕກເລີຍ ອໍ ໄປບໍ່ໄດ້ເດ້ລູກ ໄປບໍ່ໄດ້ ຈອດພີ້ຕົວະ ເບື້ອງທາງນີ້ຊະ ມັນຄົງຊິໄປຍາກໂພດ ໂອ້ ປັບປຸງຫຼາຍລະ ນີ້ ຈອດນີ້ກໍໄດ້ ຈຸດ ໄປ ລູກຊິປີນນຳພໍ່ບໍ່ລະ? ຮະ? ບໍ່ປີນບໍ່? ນີ້ ຂຶ້ນໄປທາງນີ້ ມື້ນັ້ນນີ້ພໍ່ຂຶ້ນມາທາງມື້ນັ້ນເດ້ ຂຶ້ນມາຫັ້ນແລ້ວກໍມາໄປປີນຢູ່ຈຸດນັ້ນ ບໍ່ໄດ້ບໍ່? ຫຼືຊິຢູ່ດຸ້ມທ່າບໍ່? ຂຶ້ນໄດ້ບໍ່? ຮະ? ຊິເປັນຫຍັງ? ເປັນກຳແພງ ສວຍງາມ. ມື້ນີ້ກໍເປັນວັນທີ 1 ເດືອນ 8 2026 ມາເບິ່ງບັນຍາກາດ ພຸ້ນ ເທິງພຸ້ນຈະເປັນກຳແພງ ເປັນຫີນ ເປັນຊັ້ນ ເປັນຊັ້ນຢູ່ໃນຈຸດນີ້ ສັງເກດບໍ່? ໂອ້ ເມື່ອກ່ອນເຮົາແນມບໍ່ເຫັນເດ້ຜູ້ຊົມເອີຍ ເພາະວ່າໂຕນີ້ເປັນປ່າໄມ້ປົກຄຸມຢູ່ໃນນີ້ ເຮົາແນມເຂົ້າມາບໍ່ເຫັນ. ດຽວນີ້ເພິ່ນອະນາໄມນີ້ ຕໍ່ໄປເພິ່ນອາດຈະເຮັດເປັນບ່ອນ ເປັນແລນມາກແຫຼະ ເປັນບ່ອນຈອດລົດ ຝາກລົດ ແລນມາກໃໝ່ຢູ່ໃນຈຸດນີ້. ຂຶ້ນໄປກ່ອນ ໂອ້ ມີຟືນອີກເດ້ນີ້ ເພິ່ນກໍອະນາໄມມາແຕ່ພຸ້ນແຫຼະ. ຂຶ້ນມາ ພາລູກຊາຍມາຜະຈົນໄພ ຂຶ້ນມາໂລດ ຝຶກເດ້ລູກ ຝຶກຜະຈົນໄພ. ນີ້ ມື້ນັ້ນພໍ່ໄຕ່ມານີ້ ມັນເປັນປ່າ ເຮົາຂຶ້ນໄປ. ຮະ? ໄປ ຮະ? ຫຼືຢູ່ລຸ່ມທ່າບໍ່? ບໍ່ເປັນຫຍັງລູກ ກໍຖືວ່າ ໂອ້ ເພິ່ນເຮັດ ຖືວ່າກຳລັງປັບປຸງຜູ້ຊົມເອີຍ ພາຍຫຼັງກໍ່ສ້າງແລ້ວກໍຈະມາອັບເດດອີກເທື່ອໜຶ່ງຢູ່ນີ້. ແຕ່ທີ່ຈິງແລ້ວເຮົາຈະເຂົ້າມາທາງເບື້ອງໜ້າພຸ້ນນະ ມາທາງເບື້ອງທາງໜ້າ ນີ້ຂ້າພະເຈົ້າມາທາງເບື້ອງທາງຫຼັງ ເພິ່ນ ໂອ້ ເມື່ອກ່ອນຂ້າພະເຈົ້າມາທາງນີ້ນີ້ ໄຕ່ໆມານີ້ ເປັນຈຸດໜຶ່ງເຂົ້າໄປນີ້ ຈະເປັນແຫຼ່ງທ່ອງທ່ຽວທຳມະຊາດຢູ່ນີ້ແຫຼະ ກຳແພງໃຫຍ່ຄູຄັນນາວ່າ ຕອນນີ້ຂ້າພະເຈົ້າກໍໄດ້ຂຶ້ນມາຢູ່ຈຸດຊົມວິວຢູ່ເບື້ອງນີ້. ຖ້າວ່າເຮົາຂີ່ລົດໄປແຕ່ພຸ້ນນະ ເຂົ້າໄປພຸ້ນທາງເບື້ອງໜ້າ ກໍຂຶ້ນມາຊອດອີກຄືເກົ່າ. ສັງເກດທາງໜ້ານີ້ເຫັນບໍ່? ເຫັນລົດແລ່ນວຸ່ນວັ່ນວຸ່ນວັ່ນ ເປັນຖະໜົນ 13 ໃຕ້ຢູ່ພຸ້ນ. ອັນນີ້ເພິ່ນໄດ້ປັບປຸງລະ. ອີກບໍ່ດົນ ຜູ້ຊົມເອີຍ ພາຍຫຼັງເພິ່ນກໍ່ສ້າງສຳເລັດແລ້ວ ກໍຈະໄດ້ມາອັບເດດມາໃຫ້ຜູ້ຊົມອີກເທື່ອໜຶ່ງ. ເບິ່ງຂຶ້ນໄປໄດ້ບໍ່ນີ້? ຂຶ້ນບໍ່ໄດ້ກໍບໍ່ຂຶ້ນຕິບໍ່ວະ? ເປັນປະມານນີ້. ໂອ້ ສວຍງາມ. ເພາະວ່າຈະມາສັງເກດເບິ່ງ ມັນກໍໄດ້ເປັນຊັ້ນເປັນຊັ້ນເດ້. ບໍ່ສັງເກດເປັນຊັ້ນນີ້ ເກີດຈາກທຳມະຊາດ ບໍ່ໄດ້ແມ່ນສີມືມະນຸດເດ້. ເປັນກຳແພງເປັນຊັ້ນ ໜຶ່ງ ໜຶ່ງ ສອງ ສາມ ສີ່ ຍ້ອງຢູ່ເທິງອີກໜຶ່ງຊັ້ນ ສັງເກດ ເປັນຊັ້ນເປັນຊັ້ນ ສວຍງາມ. ກຳແພງຍັກ ທີ່ຫຼາຍຄົນກໍສ້າງຄວາມສົນໃຈພໍສົມຄວນ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ຈຸດນີ້ກໍເປັນບ້ານໃໝ່ໂພສີ ບ້ານໃໝ່ໂພສີ ເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ເບິ່ງ ຂ້າພະເຈົ້າຈະຂຶ້ນໄປເທິງ. ກະຕອນນີ້ຂ້າພະເຈົ້າໄດ້ຂຶ້ນມາຢູ່ສັນຫຼັງກຳແພງນີ້ ທີ່ເຫັນຢູ່ໃນນີ້. ໃນເບື້ອງກົງກັນຂ້າມນີ້ກໍຈະເປັນເບື້ອງທີ່ເພິ່ນກຳລັງປັບປຸງພັດທະນາ ເຊິ່ງຈະໄດ້ມີການດັດປັບໃຫ້ສວຍງາມ ດຶງດູດນັກທ່ອງທ່ຽວທີ່ຈະໄດ້ເຂົ້າມາຮັບຊົມ. ໃນເບື້ອງຕົ້ນນີ້ເຮົາແນມໄປຈະບໍ່ເຫັນທາງແບບຊີ້ ຈະບໍ່ເຫັນລົດແລ່ນແບບຊີ້ເດ້. ທີ່ຈິງແລ້ວເຮົາເຂົ້າມາແຕ່ພຸ້ນເນາະ ເຂົ້າມາທາງ 13 ໃຕ້ ເຂົ້າມານີ້ ແລ້ວໂຄ້ງເຂົ້າມາທາງເບື້ອງຫຼັງກຳແພງນີ້ ມາຮອດຈຸດນີ້. ທີ່ຈິງແລ້ວມາຈອດຢູ່ພີ້ ເປັນຈຸດທີ່ເຫັນຂາວໆຢູ່ນີ້ ກໍເປັນຈຸດນັ່ງຊົມ ເພື່ອຮອງຮັບນັກທ່ອງທ່ຽວທີ່ມາທ່ຽວແລ້ວກໍມາຊົມ. ນີ້ຈະເປັນຕັ່ງນັ່ງ ນີ້ສັງເກດເບິ່ງຢູ່ລຸ່ມພຸ້ນ ເຊິ່ງໄລຍະຄວາມສູງຈາກກຳແພງນີ້ລົງໄປລຸ່ມນີ້ກໍຢູ່ໃນລະດັບເກືອບ 30 ແມັດ ຜູ້ຊົມ. ຢູ່ຈຸດນັ້ນທີ່ເຫັນຫຼັງຄາຫັ້ນກໍຈະເປັນຕູບ ເປັນຕູບທີ່ວ່າເປັນບ່ອນຮອງຮັບນັກທ່ອງທ່ຽວທີ່ມາເຂົ້າມາຊົມ ແລ້ວກໍໄດ້ພັກຜ່ອນຢູ່ໃນຈຸດນັ້ນ. ເພິ່ນກໍໄດ້ມີການປັບປຸງ ພາຍຫຼັງສຳເລັດກໍ່ສ້າງແລ້ວກໍຈະສວຍງາມຂຶ້ນຕື່ມປະມານນີ້ລະ. ມີແຕ່ຕິດຕາມຕອນຕໍ່ໄປວ່າຄວາມສວຍງາມຈະຢູ່ໃນລະດັບໃດ. ໂອ້ ຖ້າວ່າຂ້າພະເຈົ້າກໍຈະຍ່າງມາຮອດແຕ່ຈຸດນີ້ ຈະບໍ່ໄປຕໍ່ ແນມລົງໄປກໍເປັນສັນກິ່ງດິງລົງໄປ ເປັນຕາຫວາດສຽວ ເປັນໜ້າຫວາດສຽວ ກໍເລີຍວ່າເອົາພາບບັນຍາກາດແບບຊີ້ໃຫ້ຊົມແລ້ວກໍແລ້ວກັນເດ້. ກິ່ງດິງລຸ່ມໆພຸ້ນນະ ບໍ່ ຈະເປັນສັນຫຼັງກຳແພງຍັກ. ກໍຖືວ່າມາຢູ່ທາງເທິງ ຄືແບບທີ່ເຫັນນີ້ ບໍ່ ສວຍງາມ ເປັນຫີນ ເປັນຊັ້ນເປັນຊັ້ນ ມັນຍອງກັນຢູ່ໃນຈຸດນີ້ ຄືເຫັນ ສັງເກດ ຍອງກັນ ຍອງກັນແບບສວຍງາມທຳມະຊາດ. ກໍຖືວ່າໄດ້ໄປໄດ້ມາກໍມາແວ່ຮັບຊົມໄດ້ຢູ່ແຄມທາງ. ຖ້າວ່າມາຈາກວຽງຈັນກໍຈະຢູ່ຟາກເບື້ອງຂວາມືດ້ວຍ ຫ່າງຈາກເທດສະບານກາງເມືອງທ່າແຂກມາກໍປະມານ 8 ກິໂລແມັດ ບໍ່ໃກ້ບໍ່ໄກ. ມາກໍຈະເຫັນປ້າຍຢູ່ແຄມທາງນີ້ເລີຍ ມາຮັບຊົມ. ຕອນນີ້ແຮ່ງຄັກແຫຼະ ກໍຖືວ່າເປັນອີກໜຶ່ງທີ່ວ່າເຮົາກໍສາມາດມາເຫັນໄດ້ເລີຍ ເຫັນກຳແພງແບບນີ້. ນີ້ເປັນຊັ້ນເປັນຊັ້ນບໍ່ ສູງສຸດເທິງໆ. ໂອ້ ຢູ່ເທິງກໍຖືວ່າມີຮອຍຄົນຂຶ້ນໄປ ເປັນທໍ່ PVC ໄປຍອງຢູ່ເທິງ. ໂອ້ ຂ້າພະເຈົ້າບໍ່ຂຶ້ນດອກ ເປັນຕາຫວາດສຽວ. ໃຜກ້າຂຶ້ນກໍກ້າຂຶ້ນ. ນີ້ກໍຈຸດນີ້ກໍຈະເປັນຕູບ ເປັນຫ້ອງທ່ອງທ່ຽວ. ແທ້ຈິງເຮົາໂຄ້ງໄປພຸ້ນໄດ໋ ເຮົາໂຄ້ງໄປພຸ້ນ ມາຈອດຢູ່ນີ້. ເພາະວ່າຢູ່ນີ້ຊ່ວງເພິ່ນກໍ່ສ້າງນີ້ ເຫັນເປັນລົດບໍລິສັດເພິ່ນມາກໍ່ສ້າງປັບປຸງອະນາໄມຕ່າງໆ ຢູ່ເຊັ່ນນີ້ແຫຼະ. ຈະມີຜູ້ຄົນບໍ່ ຜູ້ຮັບເໝົານະ ກຳມະກອນວິຊາການກໍຍັງຢູ່ໃນສ່ວນລຸ່ມຫັ້ນ ທີ່ເພິ່ນກໍໄດ້ມາແປງໃນຂອບເຂດນີ້ແຫຼະ. ກະຖືວ່າມາສັງເກດເບິ່ງ ມັນຍອງກັນໄໝ ເປັນພື້ນງາມໆນະ ນີ້ເປັນຍອງກັນເລີຍ ຍອງໆ. ໂອ້ ເພິ່ນຂະຫຍາຍໄປກວ້າງເຕີບເດ້ຜູ້ຊົມ ສັງເກດໄໝ ກວ້າງໄປຮອດສະຖານທີ່ນັ້ນ ອາດຈະເປັນບ່ອນໜຶ່ງ ເປັນແລນມາກແຫ່ງໃໝ່ ເປັນປູຊະນີຍະຖານ ຖືວ່າເຮົາມາຮັບຊົມ ມາທ່ອງທ່ຽວຜ່ອນຄາຍ. ອ້າວ ຂຶ້ນມາໄດ້ລົງໄດ້ບາດນີ້. ອີກມຸມໜຶ່ງ ສັງເກດ ເຮົາໄປນີ້ກໍຍ່າງໄປນີ້ ຍ່າງນີ້ໄປລົງເບື້ອງນັ້ນ ລົງໄປລຸ່ມບໍ່ໄດ້. ແຕ່ວ່າຂ້າພະເຈົ້າຈະເອົາແຕ່ໃນຂອບເຂດບໍລິເວນນີ້ມາໃຫ້ຊົມ. ກຳແພງຍັກ ກຳແພງໃຫຍ່ພູຄັນນາ. ໂອ້ ໄປ ລົງໄປລຸ່ມກັນບາດນີ້. ລົງໄປໃສລະບາດນີ້? ລົງໄດ້ໃດບາດນີ້? ຂຶ້ນໄດ້ລົງບໍ່ໄດ້ບໍ່ບາດນີ້? ເຮັດໄດ້ໃດ? ຂຶ້ນໄດ້ລົງບໍ່ໄດ້ບາດນີ້ ເຮັດໄດ້ໃດ? ໂອ້ ແນມເຂົ້າໄປກະສັ່ນກິ້ງດິ້ງແບບຊີ້. ສວຍງາມ. ກະນັ້ນກະເປັນກາຝາກ ເປັນຕົ້ນກູດທີ່ເກີດຢູ່ຕາມຜາທີ່ເຫັນຢູ່ ສວຍງາມ ທຳມະຊາດ ອັນຍະມະນີ. ໄປ ຍ່າງໄປເບິ່ງຈຸດນັ້ນອີກບາດໜຶ່ງ ແລ້ວກະຈະໄດ້ອີກ ຄ່ອຍໄປຄ່ອຍມາເນຍ ເພາະວ່າຍາມນີ້ກໍເປັນຍາມຝົນເດ້ ເປັນຍາມຝົນ ແຕ່ວ່າຂີ້ຫີນນີ້ນະ ມັນອອກໄຂ່ເດ້ນີ້ ເປັນໄຂ່ ຄ່ອຍໄປ. ໂອ້ ຢ້ານພະລາດເດ້ ເອີຍ ພະລາດລົງຊະ. ຕອນນີ້ຈະຍ່າງໄປອີກເບື້ອງນັ້ນອີກໜ້ອຍໜຶ່ງ ແລ້ວຈະໄດ້ເດີນທາງກັບໄປ. ເພິ່ນກໍໄດ້ ໂອ້ ເດີນໄດ້ ຄືເພິ່ນຕັດຕົ້ນໄມ້ທຶບທາງບໍ່ນີ້? ໄປໄດ້ຢູ່ບໍ່ນີ້? ໝູນໄປ ໂອ້ ໝູນໄປໄດ້ຢູ່ ຢູ່ໃນຊ່ວງກໍ່ສ້າງເດີຜູ້ຊົມ ກໍ່ສ້າງ ເຮົາລະໝູນມາ ບໍ່ມີຕົວທາກຊະບໍ່? ມາ ບໍ່ມີທາກແລ້ວກໍບໍ່ເປັນຫຍັງ ຢ້ານແຕ່ມີທາກ. ໂອ້ ເຫັນໃສ່ຫຼາຍ. ໄປອີກໜ້ອຍໜຶ່ງກ່ອນ. ພຸ້ນພຽງງາມແທ້ໆເດ້ ຂຶ້ນໄປ ຍ່າງເລາະຢູ່ຕາມເບື້ອງເທິງນີ້ຂຶ້ນໄປ ພຸ້ນ ເປັນສັນເປັນກຳແພງຍັກ ສົມວ່າເປັນກຳແພງຫີນ. ໄປອີກຈັກໜ້ອຍກ່ອນ. ເປັນຕົ້ນກູດທີ່ເກີດຈາກທຳມະຊາດ ສວຍງາມ. ເປັນອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາໄດ້ມາອັບເດດກຳແພງໃຫຍ່. ໂອ້ ນີ້ເປັນຊັ້ນ 20 ເຊັນ ສັງເກດ 20 ເຊັນ ສັງເກດເປັນຊັ້ນ ເປັນເໝືອນສີໄມ້ລາຍມືມະນຸດເຮັດ ແຕ່ຄວາມຈິງແທ້ບໍ່ແມ່ນ. ພຸ້ນ ເປັນກາຝາກ ສັງເກດບໍ່ ມີຫຼາຍຫຼາກສີເດ້ ແບບນີ້ກໍງາມເຊັ່ນກັນ. ງາມໆ. ໄປ ເດີນທາງໄປອີກຈັກໜ້ອຍ ແລ້ວກໍຈະໄດ້ໂຄ້ງກັບ. ມາເບິ່ງຈຸດນີ້ຕື່ມກ່ອນ. ໄດ້ມາຮອດ ກໍເປັນປ່ອງເປັນທາງໄປຢູ່ ຖືວ່າອີກໜຶ່ງບັນຍາກາດທີ່ສວຍງາມນີ້. ເຮົາເຂົ້າໄປນີ້ ຖ້າລົງໄປເບື້ອງນີ້ກໍຊອດລຸ່ມ ເປັນປ່ອງຢູ່ນີ້ ປ່ອງນີ້ ລົງໄປນີ້ກໍຊອດລຸ່ມນີ້ ອອກໄປທາງເບື້ອງທາງຫຼັງ. ເບິ່ງ ລົງໄປກ່ອນ. ນີ້ມາຊອດພີ້ ໄປຊົມ. ພຸ້ນກໍຈະເປັນຢູ່ບ່ອນນັ່ງ. ໄປ ໄດ້ມາແລ້ວ ອອກມາທາງນີ້ເລີຍຊະ. ກະເບື້ອງນີ້ເພິ່ນກໍຢູ່ໃນຊ່ວງກຳລັງພັດທະນາລະ ເພິ່ນປັບປຸງນີ້ ຈະມີເປັນຊັ້ນເປັນຫຼືບ ເປັນຂັ້ນ ອັນນັ້ນກໍເປັນຂັ້ນໄດ ຂຶ້ນຫັ້ນຄືຊິມີພະພຸດທະຮູບບໍ ໄປເບິ່ງໃກ້ໆເບິ່ງ. ໂອ້ ມາເບິ່ງ ສວຍງາມ ສູງເກືອບ 30 ແມັດ. ໂອ້ ກະມີແຕ່ລໍຖ້າໄປອີກຜູ້ຊົມ ກະຖືວ່າໃນອະນາຄົດນີ້ ກະຄິດວ່າໜ້າຈະບໍ່ກາຍກາງປີ 2027 ກໍໜ້າຈະສຳເລັດ. ພຸ້ນ ມາເບິ່ງຈະເປັນສວຍງາມ. ໂອ້ ມາເມື່ອກ່ອນມີພະເຈົ້າໄດ້ຢູ່ຫັ້ນ ເພິ່ນໄດ້ປະຕິສັງຂອນຍ້າຍອອກຈາກຫັ້ນກ່ອນ ເພາະວ່າຈະໄດ້ປັບປຸງເດ້ຈຸດນີ້. ສັງເກດເປັນຊັ້ນເປັນຊັ້ນຂຶ້ນ. ໂອ້ ກໍໂດຍລວມແລ້ວສ່ວນຫຼາຍກໍນັກທ່ອງທ່ຽວກໍມາເລາະເຊັ່ນກັນນະຈຸດນີ້ ເຂົາເຈົ້າກໍມາເລາະມາເບິ່ງມາຊົມຄືກັນ ເພາະວ່າເກີດຈາກທຳມະຊາດ ມັນກໍມາເລາະມາຊົມມາເບິ່ງ. ນີ້ຈຸດນີ້ນະ ໃນເມື່ອກ່ອນຈະມີພະເຈົ້າຢູ່ເທິງຫັ້ນ ເຮົາມາກາບມາໄຫວ້ ຕອນນີ້ເພິ່ນກໍໄດ້ປະຕິສັງຂອນອອກກ່ອນ. ຫຼັງຈາກນັ້ນແລ້ວເພິ່ນກໍຈະໄດ້ປັບປຸງສ້າງໃຫ້ສວຍງາມຂຶ້ນຕື່ມ. ໃນຈຸດບໍລິເວນນີ້ກໍຈະໄດ້ມີການປັບປຸງຫັ້ນແຫຼະ ມີແຕ່ຕິດຕາມຕອນຕໍ່ໄປ ພາຍຫຼັງກໍ່ສ້າງສຳເລັດແລ້ວ ຊ່ອງສະຫວັນບັນນາກໍຈະມາອັບເດດອີກເທື່ອໜຶ່ງ ໃນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ຫຼືວ່າທາງດ້ານທຳມະຊາດ. ກຳແພງໃຫຍ່ ທີ່ເມືອງທ່າແຂກ ແຂວງຄຳມ່ວນ. ໄປ ບັດນີ້ຈະໄດ້ເດີນທາງກັບໄປພຸ້ນລະ. ໂອ້ ໄປ ເດີນທາງກັບທາງເກົ່າບາດນີ້. ກະໂດຍລວມກໍຈະເປັນແບບຊີ້ ຢູ່ໃນສ່ວນເບື້ອງທາງຫຼັງ. ຕໍ່ໄປທາງເບື້ອງນີ້ຈະເປັນທາງຫຼັງເດ້ຜູ້ຊົມເອີຍ ເພາະວ່າເພິ່ນໄດ້ປັບປຸງທາງໃນສ່ວນເບື້ອງໜ້າ ແຄມຖະໜົນ 13 ໃຕ້ຈະເປັນທາງເບື້ອງໜ້າ. ເອີຍ ມາໝຸນປາ ມາໝຸນປາ ໝຸນປາ. ໂອ້ຍ ໂຕຮີດໂຕຍຸງກໍຫຼາຍແທ້ໆ. ຂຶ້ນມານີ້ກໍເປັນປ່ອງ ເປັນຈຸດທີ່ວ່າເຮົາຊົມເຂົ້າໄດ້. ລອດປ່ອງກັບຄືນທາງເກົ່າ. ໂຄ້ງມາທາງເບື້ອງຊ້າຍ. ນີ້ ໂອ້ ເດີ່ນກວ້າງສົມຄວນ ເພິ່ນກຳລັງກໍ່ສ້າງ. ມາທາງເບື້ອງນີ້ ໂອ້ ເປັນຫ້ອມເລີຍ ສອງຟາກຂ້າງເລີຍ. ກໍຖືວ່າຈະບໍ່ໄດ້ເຂົ້າໄປລະ ໄປສຸດນີ້ລະຜູ້ຊົມ. ມາສັງເກດເບິ່ງອັນນ່າ ກ້ອນຫີນນີ້ອອກເຫັດເປັນໄຂ່ນະ ກໍບໍ່ຢາກກ້າໄປ ເພາະວ່າມື່ນເດ້ ມື່ນປານນີ້ ກໍເລີຍວ່າມາຮອດຈຸດນີ້ລະ ເພາະລົງໄປຫັ້ນກໍສຸດຢູ່ຫັ້ນລະເນາະ. ຕໍ່ໄປກໍເປັນເດີ່ນທີ່ວ່າເພິ່ນໄດ້ມີການປັບປຸງພັດທະນາຂຶ້ນລະ. ບັດນີ້ຈະໂຄ້ງກັບ ບັດນີ້ໂຄ້ງກັບ. ໂຄ້ງກັບຄືນທາງເກົ່າ. ງາມ ງາມ ງາມ. ກໍເປັນທຳມະຊາດຢ່າງໜຶ່ງທີ່ເກີດອັນນ່າ ຂຶ້ນມາ ແລ້ວກໍຄົນເຮົາກໍໄດ້ມີການປັບປຸງບູລະນະສ້າງສາໃຫ້ງາມຂຶ້ນຕື່ມ ເສີມເຕີມແຕ່ງເຂົ້າໄປ ເຮັດໃຫ້ກັບກາຍເປັນສະຖານທີ່ທ່ອງທ່ຽວ ຫຼືວ່າເປັນແລນມາກແຫ່ງໃໝ່ທີ່ໃກ້ຈະເກີດຂຶ້ນຢູ່ທີ່ເມືອງທ່າແຂກ ແຂວງຄຳມ່ວນນີ້ເອງ. ນີ້ ແຕ່ລະຈຸດແຕ່ລະໝ່ອງນີ້ເຮົາມາຊົມ ໂອ້ ເປັນເງືອກເປັນຖ້ຳ. ເວລາຝົນຕົກນະ ມາຊົນຢູ່ນີ້ໄດ້ເລີຍ ສະບາຍນີ້. ເປັນເກີບປານປາກແຂ້ ສັງເກດນີ້ ຫົວແຂ້ ປາກແຂ້ ຄິດວ່າຄືປາກແຂ້ ນັ່ງຊົນຢູ່ໃນນີ້ ນັ່ງວ່າ ນີ້ ຖືວ່າເວລາຝົນຕົກນີ້ ເຮົາກໍມາຊົນຢູ່ນີ້ໄດ້ສະບາຍເດ້ນີ້. ແນມເຂົ້າໄປພຸ້ນ ອອກໄປນອກໄປຖະໜົນ 13 ໃຕ້ ສັງເກດ ເມື່ອກ່ອນບໍ່ເຫັນ ເພາະວ່າຕົ້ນໄມ້ຮົກ ເພິ່ນຍັງບໍ່ທັນໄດ້ອະນາໄມເດ້. ບັດນີ້ເພິ່ນໄດ້ມີການພັດທະນາ ແລ້ວກໍແນມເຫັນລົດແລ່ນວຶ່ນວັ່ນວຶ່ນວັ່ນຢູ່. ງາມເລີຍ FC ເອີຍ ມາທ່ຽວມາຊົມໄດ້ເດີ ຢູ່ນີ້ແຫຼະ ບໍ່ໃກ້ບໍ່ໄກ ຫ່າງຈາກເທດສະບານເມືອງທ່າແຂກມາທາງ 13 ໃຕ້ ທາງນະຄອນຫຼວງວຽງຈັນພຽງ 8 ຫາ 9 ກິໂລແມັດໜຶ່ງ ບໍ່ໃກ້ບໍ່ໄກ ຢູ່ແຄມທາງນີ້ເລີຍ. ໄປ ຂຶ້ນໄປອີກຈຸດໜຶ່ງກ່ອນ. ຂຶ້ນມາພີ້ກໍ ໂອ້ໂຫ ສວຍງາມແທ້ໆ. ບັດນີ້ກໍຈະເດີນທາງກັບໄປທາງເກົ່າ. ກໍຈະມີຕົ້ນເຜິ້ງນີ້ທີ່ເກີດຈາກອັນນີ້ ຕົ້ນເຜິ້ງເກີດຈາກທຳມະຊາດ ຕົ້ນໄມ້ທຳມະຊາດ. ເອີຍ ເດີນທາງກັບບາດນີ້. ຖືວ່າມາຍາມຝົນນີ້ກໍໄດ້ລະມັດລະວັງເດ້ ຢ້ານມີທາກຫັ້ນນະ. ຖ້າບໍ່ມີທາກແລ້ວກໍບໍ່ເປັນຫຍັງ ຢ້ານແຕ່ມີທາກ. ພຸ້ນ ມາກັບລູກຊາຍ ລູກຊາຍຖ້າຢູ່ພຸ້ນ. ເບິ່ງຄັບ ເດີນທາງກັບ ກໍໄດ້ພາຜູ້ຊົມມາຮັບຊົມຮັບເລາະເປັນທີ່ຮຽບຮ້ອຍ. ບາດນີ້ໄດ້ເດີນທາງກັບບ້ານກ່ອນ. ສວຍງາມ ສວຍງາມ ພາຍຫຼັງກໍ່ສ້າງສຳເລັດແລ້ວ ຈະມາຊົມອີກບາດໜຶ່ງນະ. ງາມອີ່ຫຼີ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.